ຊ່ວງນີ້ກະຄືສຳບາຍເນາະ ເພິ່ນຫົດຜັກສຳບາຍເນາະຊ່ວງນີ້ ວ່າເປັນຊ່ວງທີ່ຍັງບໍ່ທັນຮອດເດືອນ 5 ໜ້າແລ້ງເນາະ ຍັງມີນ້ຳຫ້ວຍໄຫຼຜ່ານຢູ່. ຖ້າເກີດວ່າເດືອນ 5 ໜ້າແລ້ງ ນ້ຳຫ້ວຍກໍຈະແຫ້ງເນາະ ແລ້ວກະບໍ່ມີນ້ຳເນາະທຸກຄົນເນາະ ບໍ່ມີນ້ຳຫົດຜັກບາດນີ້ເນາະ. ແລ້ວເດີທຸກຄົນ. ແລ້ວແລ້ວເນາະ ຍັງອີກສວນໜຶ່ງ. ແລ້ວ ຄືສາວຕີປູກຜັກມາສອງສວນແລ້ວເດ້ທຸກຄົນ. ດຽວເຮົາມາເບິ່ງເນາະ ອີກສວນໜຶ່ງ ອີກສວນໜຶ່ງຂອງສາວຕີ ຜັກງາມບໍ່ທຸກຄົນ? ເອົາອອກມາ. ຕອນນີ້ສາວຕີກໍອັດໄວ້ເນາະ ອອກບໍ່ໄດ້ເລີຍທຸກຄົນເນາະ. ຜັກກາດໃຫຍ່ເນາະນີ້ເນາະ ແຕ່ວ່າໄກ່ເຂົ້າມາເຄຍເບິດເນາະທຸກຄົນເນາະ ຕອນນີ້ຈົນບໍ່ເຫຼືອ. ຊ່ຳຜັດໄດ້ແລ້ວເນາະ. ໄກ່ເຄຍໝົດບໍ່? ແມ່ນ ໄກ່ກໍຕົ້ມກິນໝົດແລ້ວເນາະ. ຊິບໍ່ໄດ້ລວກຜັກແລ້ວບັດນີ້ ຕົ້ມໄກ່ແທນແລ້ວເນາະ ໄກ່ເຄຍເບິດແລ້ວ ສ່ວນຜັກເບິດເລີຍ. ເຈ້ຍມັນງາມ ເພາະວ່າໄກ່ເຄຍມັນເລີຍບໍ່ງາມ. ເດີນທາງໄປຊົນນະບົດຢູ່ບໍ່ມື້ນີ້? ຮະ ໄປບໍ່? ເຈົ້າບໍ່ແມ່ນເອົາຕັງມາ ໄປກວາງ ເບີໃນເລີຍ ໄປເບີໃນ ໄປ ໄປຕະລຶບໄປ ໄປຕະລຶບ ເອົາຕັງແຫະໝູວຽນເນາະ ໃສ່ຮອດນະ ເພື່ອອື່ນບ້ານໄປງ່າຍສຸດເລີຍປ້າ. ຕົ້ນນະ ງ່າຍເຕີ 11 ໂມງ ຄິວຈັດເອົາເລີຍ ຈົນກວ່າແລ້ວ ແປດ. ມື້ວານເນາະ ຫຼືວ່າມື້ຊືນ ພີ່ນ້ອງພາເພິ່ນໄປຊົມບັນຍາກາດໝູ່ບ້ານທີ່ທຸກຄົນຈິນຕະນາການໄວເດັກເນາະ ແລະ ມື້ນີ້ເຮົາກະຊິໄດ້ກິນລວກຜັກແລ້ວເນາະ ເຮົາກະຊິພາພີ່ນ້ອງໄປເບິ່ງອີກໜຶ່ງໝູ່ບ້ານເນາະ ທີ່ມີອັນຄ້າຍໆກັບໝູ່ບ້ານຕານາງເນາະ ແລ້ວກະເປັນໝູ່ບ້ານທີ່ທຸກຄົນເຄີຍຈິນຕະນາການໄວເດັກເນາະ ຍັງມີອີກໝູ່ບ້ານໜຶ່ງເນາະ ແຖວນີ້ເນາະ ດຽວລາເອັກກິນເຂົ້າ. ສະບາຍດີບັນຍາກາດຍາມເຊົ້າເດີພໍ່ແມ່ພີ່ນ້ອງເນາະ. ຕອນນີ້ບ່າວໄທບ້ານນອກພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດຂອງຊົນເຜົ່າບຣູເນາະ ໃນຍາມເຊົ້າພີ່ນ້ອງເນາະ. ອັນນີ້ຄືບັນຍາກາດນ້ຳຫ້ວຍເນາະ ນີ້ເຂົາເຈົ້າກຳລັງຊັກເຄື່ອງເນາະ. ອັນນີ້ເປັນນ້ອງສາວຂອງບ່າວໄທບ້ານນອກເນາະ ເພິ່ນອອກມາຊັກເຄື່ອງແຕ່ເຊົ້າພີ່ນ້ອງເນາະ. ນີ້ ບັນຍາກາດນ້ຳຫ້ວຍນ້ຳໄຫຼເນາະພີ່ນ້ອງ ເຫັນບໍ່ພີ່ນ້ອງ? ແນມໄປແຄມຫ້ວຍກະຊິເຫັນອັນສວນຜັກຫຼາຍເນາະ ຊ່ວງນີ້ເປັນຊ່ວງທີ່ເຂົາເຈົ້າປູກຜັກຫຼາຍເດ້ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ສະບາຍດີບັນຍາກາດຍາມເຊົ້າເນາະ. ຕອນນີ້ສາວຕີຈະພາພີ່ນ້ອງມາຫົດຜັກເນາະ. ແມ່ນ ຊິພາທຸກຄົນມາເບິ່ງຜັກຂອງສາວຕີເນາະ ເພາະວ່າສາວຕີປູກໄດ້ກະຫຼາຍເດືອນແລ້ວເນາະ. ຫຼາຍເດືອນແລ້ວ. ແມ່ນ. ເຮົາຈະມາເບິ່ງນຳກັນວ່າຜັກສາວຕີງາມບໍ່ທຸກຄົນເນາະ. ດຽວເຮົາໄປເບິ່ງນຳກັນເນາະ. ດຽວ ໃສສວນຜັກຂອງສາວຕີບາດນີ້? ນີ້ເດ້. ນີ້ພີ່ນ້ອງ ອັນນີ້ຄືສວນຜັກຂອງສາວຕີເນາະ. ໂອ້ ຜັກໃຫຍ່ເບິດແລ້ວພີ່ນ້ອງເອີຍ ຜັກງາມເນາະ. ນີ້ ອັນນີ້ຜັກຫອມ ທາງພຸ້ນກະແມ່ນໝາກຖົ່ວ ແລ້ວກະໝາກແຕງເນາະ. ອັນນີ້ຜັກສະຫຼັດເນາະ ແລະ ອັນນີ້ແມ່ນຜັກບົ້ງ. ອັນນີ້ຫຍັງ ອີຫຍັງນີ້? ອັນນັ້ນນະ ແມ່ນ ກະຈຽບ ກະຈຽບ. ອັນນັ້ນແມ່ນຜັກກາດພີ່ນ້ອງເນາະ. ຕອນ ສວນຜັກສາວຕີງາມເດີພີ່ນ້ອງເດີ. ນີ້ຜູ້ໃດແດ່ຢາກກິນກະມາເອົາເດີພີ່ນ້ອງເນາະ. ນີ້ ອັນນີ້ຄືສາວຕີບໍ່ໄດ້ປູກຂາຍເນາະ ປູກໄວ້ກິນເອງນີ້ລະທຸກຄົນເນາະ ໄວ້ກິນກັບລາບບໍ ກ້ອຍບໍ ຕຳບັກຫຸ່ງພີ່ນ້ອງເນາະ. ຜັກສະຫຼັດນີ້ກະກິນໄດ້ຫຼາຍຢ່າງເນາະ. ຊ່ວງນີ້ກະຄືສຳບາຍເນາະ ເພິ່ນຫົດຜັກສຳບາຍເນາະຊ່ວງນີ້ ວ່າເປັນຊ່ວງທີ່ຍັງບໍ່ທັນຮອດເດືອນ 5 ໜ້າແລ້ງເນາະ ຍັງມີນ້ຳຫ້ວຍໄຫຼຜ່ານຢູ່. ຖ້າເກີດວ່າເດືອນ 5 ໜ້າແລ້ງ ນ້ຳຫ້ວຍກໍຈະແຫ້ງເນາະ ແລ້ວກະບໍ່ມີນ້ຳເນາະທຸກຄົນເນາະ ບໍ່ມີນ້ຳຫົດຜັກບາດນີ້ເນາະ. ແລ້ວເດີທຸກຄົນ. ແລ້ວແລ້ວເນາະ ຍັງອີກສວນໜຶ່ງ. ຄືສາວຕີປູກຜັກມາສອງສວນເລີຍເດ້ທຸກຄົນ. ດຽວເຮົາມາເບິ່ງເນາະ ອີກສວນໜຶ່ງ ອີກສວນໜຶ່ງຂອງສາວຕີ ຜັກງາມບໍ່ທຸກຄົນ? ເອົາອອກມາ. ຕອນນີ້ສາວຕີກໍອັດໄວ້ເນາະ ອອກບໍ່ໄດ້ເລີຍທຸກຄົນເນາະ. ໄປທຸກຄົນ ມາເບິ່ງສວນທີສອງຂອງສາວຕີເນາະ. ນີ້ແມ່ນສວນທີສອງຂອງເພິ່ນເນາະທຸກຄົນເນາະ. ນີ້ສວນນີ້ກໍຜັກງາມຄືກັນເນາະ. ຜັກກາດໃຫຍ່ເບິດແລ້ວທຸກຄົນເນາະ. ນີ້ຜັກບົ້ງກໍຫຼາຍ ມີຜັກກາດສາມນານພຸ້ນນະພີ່ນ້ອງເນາະ ແລ້ວກໍມີຜັກຫອມ ຜັກບົ່ວເນາະ. ເພິ່ນກໍມາຕັກນ້ຳຢູ່ລຸ່ມພີ້ອີກ. ນີ້ຊູມໃຫ້ເບິ່ງເນາະ. ນີ້ ຜູ້ສາວອອກມາຫົດຜັກແຕ່ເຊົ້າເລີຍ. ນີ້ທຸກຄົນ ໂອ້ ຜັກເພິ່ນກໍງາມຫຼາຍເດີທຸກຄົນເດີ. ນີ້ ຊ່າງຊິກິນເນາະ ຜັກຊ່ວງນີ້ເນາະ ບໍ່ໄດ້ເສຍເງິນຊື້ແຫຼະຊ່ວງນີ້ເນາະ ເປັນຊ່ວງທີ່ປູກຜັກກິນເອງເນາະຊ່ວງນີ້ ແລ້ວກະປູກຜັກງາມເນາະ. ຖ້າເປັນເດືອນ 5 ບໍ່ ໜ້າແລ້ງຊີ້ກະຜັກເບິດເນາະ ປູກບໍ່ງາມກະຈຳເປັນຕ້ອງໄດ້ຊື້ເນາະທຸກຄົນເນາະ. ເອົາໄມ້ຖ່າຍໜ້ອຍ. ອ້າວ ຖ່າຍນັ້ນ. ອ້າວ ຢ່າເດີ ເຈີນຳໄວ້ ເປອັນ. ຍັງອີກຈັກນານບັດນີ້? ຫຼາຍນານແຫຼະ. ພຸ້ນທຸກຄົນເນາະ ໄປຮອດພຸ້ນເນາະ ສວນຜັກສາວຕີກວ້າງນະ. ນີ້ແຫຼະຊີວິດສາວລາວ ສາວເຜົ່າບຣູ ນ້ອງຕີ ສາວເຊໂປນເນາະ ໃນຍາມເຊົ້າເນາະ ກໍຄືຫົດຜັກຫົດຫຍ້າແຫຼະພີ່ນ້ອງເອີຍເນາະ. ບັນຍາກາດຍາມເຊົ້າ ນີ້ມາເບິ່ງຜັກບົວງາມເນາະ ໃບໃຫຍ່ຂະໜາດເລີຍ ຜັກບົວເນາະ. ຫຼັງຈາກຫົດແລ້ວກະມາເກັບແລ້ວເນາະ ບັດນີ້ເນາະ ມາເກັບກິນຕອນເຊົ້ານີ້ເລີຍແຫຼະເນາະພີ່ນ້ອງ ເພາະວ່າຕອນເຊົ້າບໍ່ມີແນວກິນເນາະ ເພິ່ນກໍມາເກັບຜັກກາດ ລວກຜັກກາດ ຈ້ຳແຈ່ວບັກກອກ ມື້ນີ້ແຊບໆເລີຍແຫຼະ. ຜັກກາດໃຫຍ່ເນາະນີ້ເນາະ ແຕ່ວ່າໄກ່ເຂົາມາເຄຍເບິດເນາະທຸກຄົນເນາະ ຕອນນີ້ຈົນບໍ່ເຫຼືອ. ຊ່ຳຜັດໄດ້ແລ້ວເນາະ. ໄກ່ເຄຍໝົດບໍ? ແມ່ນ ໄກ່ກໍຕົ້ມກິນໝົດແລ້ວເນາະ. ຊິບໍ່ໄດ້ລວກຜັກແລ້ວບັດນີ້ ຕົ້ມໄກ່ແທນແລ້ວເນາະ ໄກ່ເຄຍເບິດແລ້ວ ສ່ວນຜັກເບິດເລີຍ. ເຄຍມັນງາມ ເພາະວ່າໄກ່ເຄຍມັນເລີຍບໍ່ງາມ. ເດີນທາງໄປຊົນນະບົດຢູ່ບໍ່ມື້ນີ້? ໄປບໍ່? ເຈົ້າບໍ່ແມ່ນຕາງນະ ໄປກວາງ ເບີໄຫນເລີຍ? ໄປເບີໄຫນ ໄປ ໄປທະຣຶບໄປ ໄປທະຣຶບຕາງແຫງເມືອງວຽດເນາະ ໃສ່ຮອດນະ ເພື່ອອື່ນບ້ານໄປໄງຊຸດເລີຍໄປ. ຕົ້ນມາໄງໄປ 11 ໂມງ ຈູຈັດເອົາໄວ້ກ້ວຍລະ ໄປກ້ວຍລະ ໄປທະຣຶບໄປ. ມື້ວານເນາະ ຫຼືວ່າມື້ຊືນ ພີ່ນ້ອງພາເພິ່ນໄປຊົມບັນຍາກາດໝູ່ບ້ານທີ່ທຸກຄົນຈິນຕະນາການໄວເດັກເນາະ ແລະ ມື້ນີ້ເຮົາກະຊິໄດ້ກິນລວກຜັກແລ້ວເນາະ ເຮົາກະຊິພາພີ່ນ້ອງໄປເບິ່ງອີກໜຶ່ງໝູ່ບ້ານເນາະ ທີ່ມີອັນຄ້າຍໆກັບໝູ່ບ້ານຕານາງເນາະ ແລ້ວກະເປັນໝູ່ບ້ານທີ່ທຸກຄົນເຄີຍຈິນຕະນາການໄວເດັກເນາະ ຍັງມີອີກໝູ່ບ້ານໜຶ່ງເນາະ ແຖວນີ້ເນາະ ດຽວລາເອັກກິນເຂົ້າກິນນ້ຳກັບສາວຕີແລ້ວ ຈະພາພີ່ນ້ອງມາເບິ່ງເນາະທຸກຄົນເນາະ. ດຽວມາເບິ່ງນຳກັນເນາະທຸກຄົນ. ໝູ່ບ້ານນີ້ກໍງາມຄືກັນເດີທຸກຄົນເດີ ມີຫ້ວຍນ້ຳໄຫຼຜ່ານໃຈກາງໝູ່ບ້ານເນາະ ແລ້ວກະມີເຮືອນຫຼັງນ້ອຍໆຈັ່ງຊີ້ນະທຸກຄົນ. ອ້າວ ທຸກຄົນ ຕອນນີ້ກະສາວຕີມາກິນເຂົ້າເຊົ້າເນາະ ນີ້ອາຫານເຊົ້າຂອງສາວຕີກະຊິມີຕຳເສັ້ນເນາະ ແລ້ວກະຕຳເສັ້ນ ແລ້ວກະຜັກກາດເນາະພີ່ນ້ອງ. ແລ້ວກະແຈ່ວ ມີຫຍັງເລີຍເນາະ ມາກມາຍເນາະ ກະເພາະຕາມຫາເນາະ. ໂອ້ ບາດນີ້ກິນເຂົ້າແລ້ວ ຈະພາພີ່ນ້ອງໄປເຂົ້າຊົນນະບົດເນາະມື້ນີ້ເນາະ ເຂົ້າໝູ່ບ້ານທີ່ຢູ່ເລິກຈັກໜ້ອຍເນາະພີ່ນ້ອງ ຈະພາມາເບິ່ງອີກໜຶ່ງໝູ່ບ້ານທີ່ມີວິວສວຍງາມນະມື້ນີ້ພີ່ນ້ອງເນາະ ຈະພາພີ່ນ້ອງມາເບິ່ງເນາະ. ທ້ອງໆເດ້. ອີ່ມແລ້ວແມ່ນບໍ່ນີ້? ອີ່ມແລ້ວ ຈັກຊິກິນແນວໃດ ມີແຕ່ຂຽວໝົດ ມີແຕ່ຜັກເນາະ. ບໍ່ມີຊີ້ນເດ້ເນາະ.